ບາຍດີເດີພີ່ນ້ອງ ສະບາຍດີເດີ ມາເບິ່ງອັນນັ້ນເນາະ. ດຽວເຮົາຊິພາພີ່ນ້ອງມາເບິ່ງເພິ່ນຂ້າງົວເນາະ ກໍບໍ່ແມ່ນວ່າຂ້າເນາະ ບັນຍາກາດເຮືອນຊ່າງຕອງ ງົວຊ່າງຕອງເນາະ ງົວເພິ່ນຫັ້ນກິນມັນ ກິນມັນເຂົາ. ອ້າວ ຊິເມືອແລ້ວບໍ? ເອົາຈັ່ງໃດແດ່ ເບິ່ງຈັ່ງໃດ? ໂອ້ ກຳລັງເຮັດບໍ? ຢ່າຟ້າວຕິແຫຼະ ໄປເບິ່ງ ໄປເບິ່ງກ່ອນ. ເອົາບັນຍາກາດເຮືອນຊ່າງຕອງຂ້າງົວເນາະ ງົວກິນມັນ ງົວກິນມັນຕາຍພີ່ນ້ອງ. ໂອ້ຍ ວ່າອັນຕາຍ ຕາຍກິນເຫື່ອກິນມັນເນາະ. ນີ້ເຮືອນເພິ່ນໄດ໋ນີ້ ເຮືອນຊ່າງຕອງໄຟຟ້າໃນຕຳນານ. ຄືວ່າສອງໂຕ? ໂອ້ ເຂົາເອົາເປັນໂຕໂຕໜຶ່ງບໍ? ໂອ້ ຫົວໜ້າ ຫົວໜ້າ ອັນນີ້ບໍ່ນີ້ ມາຂ້າບໍ່ນີ້? ບໍ່ຖ່າຍຈັ່ງໃດເດ້ ລົງໄປບໍ່ແຮງເດ້. ນ້ອຍກໍຊິຖ່າຍ. ໂອ້ຍ ນ້ອຍໃນງົວເປັນໂຕເນາະ. ໂອ້ ນ້ອງສີເດືອງບໍ່ຈັກ ເອົາຈັ່ງຊິ ຈັ່ງຊິບັງໄວ້ ໂຕບັກອັນໃຫຍ່ເຕີບເນາະ. ກິນມັນພີ່ນ້ອງ ກິນມັນຕາຍ ແມ່ນຊະບໍ່? ແລ້ວເຮັດໄດ້ບໍ່ພໍ່ໃຫຍ່ເພັງ? ກຳລັງປາດຄືກັນ ໃຫ້ປູ 200,000 ຄືກັນ. 200,000 ນີ້ບໍ່ມີເຄື່ອງໃນບໍ່ ຫຼືວ່າເຄື່ອງໃນກໍມີ? ບໍ່ໄດ້ເຄື່ອງໃນຕິ? ມີນຳກັບແມ່ນ້ອງ. ເອີ ເຮົາຄົນລະແສນ. ເອີ ເອີ ເອົາແລ້ວ ລົງຊື່ແລ້ວ. ເອີ ເອີ. ໂອ້ ຕົວນັ້ນຂາຍເປັນໂຕເລີຍບໍ່ນະ? ໂອ້ ເອົາໄປກິນມັນເນາະ. ບັນຍາກາດ ວ່າແລ້ວມັນຫຼາຍ. ໃສ່ໂຕໜຶ່ງໃສ່ພາທາງນັ້ນພຸ້ນບໍ? ໂອ້ ພີ່ນ້ອງ ສີກໍຍັງງາມຢູ່. ໃຜໄປເຫັນ ໃຜໄປເຫັນ ຜູ້ໃດໄປເຫັນ? ບໍ່. ໂອ້ ຄືວ່າໄດ້ຍິນວ່າສີ່ໂຕພຸ້ນບໍ? ຂອງໃຜແດ່ສີ່ໂຕບໍ? ທາງພຸ້ນອີກໂຕໜຶ່ງ ເພິ່ນກຳລັງເຮັດຢູ່ ທາງໃນພຸ້ນ ທາງໃນພຸ້ນໂຕໜຶ່ງ. ເຊືອດ ເຊືອດ ເຊືອດ. ເດືອນມັນອັນສັ້ນເນາະ ສັ້ນເນາະ. ເຮົາບໍ່ໄດ້ແທງ. ເອີ ແມ່ນແລ້ວມັນນະ. ແມ່ເມືອແລ້ວວ່າພວກນັ້ນ. ຖ່າຍເອົາຊ່ຳນີ້ເດີ. ເອົາຊ່ອຍເນາະ ເອົາຊ່ອຍເພິ່ນ 200,000 200,000 ກໍເປັນເງິນເທົ່າໃດວະ 200,000 ເປັນເງິນບາດກໍ 200,000 ກໍເປັນເງິນບາດ ບໍ່ຮອດ 400 ພີ່ນ້ອງ 300 ກວ່າບາດເນາະ ປະມານ 300 ກວ່າບາດ. ໄປ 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 ເມືອ ໄປຫາກິນເຂົ້າໄປ ກິນເຂົ້າ ກິນເຂົ້າ ບໍ່ໄດ້ກິນເຂົ້າຢູ່ເດ້ຫັ້ນ ໄປ. ບັນຍາກາດ ບັນຍາກາດໜ້າບ້ານພີ່ ດຽວບັດໃດຈັ່ງຊິມາເອົາ ຍັງຄົວກ່ອນ ດຽວຈັ່ງຊິມາເອົາເນາະ. ໄປ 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 ຮະ ໂອ້ ເຮັດເຮືອນໃຫ້ຈິດ ຈິດວົງດົນຕີນະ. ໄປ ໄປ ຈະຫຼິ້ນຢູ່ນີ້ບໍ່? ເອີ ໄປ ແມ່ມຶງເອົານ້ອງໄປ ເທື່ອ ຂົນນົມໜ້າເທື່ອ. ໂອ້ ບັນຍາກາດລົດພີ່ນ້ອງ ມາພີ້ມາ ລົດຫຼາຍຫຼາຍ ລົດມັນ. ອັນເນື້ອຊີ້ນເນາະ ເນື້ອງົວຈາກອັນ ທີ່ວ່າອັນໄປເບິ່ງເຊົ້າເນາະ ເຮືອນຊ່າງຕອງ ງົວເພິ່ນກິນມັນພີ່ນ້ອງ ມັນຕາຍເນາະ ກໍເລີຍເອົາມາເຮັດຊີ້ນດອດເນາະ. ກໍໄດ້ຫຼາຍຢູ່ເດີພີ່ນ້ອງ 100,000 ເນາະ ພໍ່ພັນເອົາ 100,000 ກັບເອື້ອຍຄົນລະແສນເນາະ ເປັນ 200,000 ກັບພີ່ສາວຄົນລະແສນ ແຕ່ວ່າອັນ ຕົວນີ້ພໍ່ພັນເລືອກເອົາແຕ່ຊີ້ນເນາະ ມາເຮັດຊີ້ນດອດເນາະ ຊີ້ນດອດແລ້ວກໍຊິໄປຕາກແດດເນາະ ແລ້ວກໍຕົວສ່ວນກະດູກແດ່ຫຍັງແດ່ກໍເອົາໃສ່ຕູ້ໄວ້ເນາະ. ແລ້ວເດີພີ່ນ້ອງເອີຍ ໃສ່ຂີ້ກະທຽມແດ່ ໃສ່ກະທຽມ ໃສ່ເຄື່ອງປຸງເນາະ ໃສ່ຄົບບໍ່ໄດ້ ແລ້ວກໍຊິສຽບໄມ້ ແລ້ວກໍຊິເອົາໄປຕາກແດດເດີພີ່ນ້ອງ. ດຽວຊິເອົາສຽບໄມ້ກ່ອນ ສຽບແລ້ວຊິໄປຕາກແດດກ່ອນ. ກໍບໍ່ເອົາຢູ່ພີ່ນ້ອງ ກິນຢູ່. ມັນບໍ່ແມ່ນຊິແມ່ນງົວພະຍາດພະຍາດເນາະ ງົວຕາຍຍ້ອນກິນມັນເນາະ ມັນສຳປະຫຼັງນີ້ແຫຼະ. ເພາະວ່າຢູ່ນີ້ມີແຕ່ຮ້ານມັນ ບ້ານບໍ່ພັນມີຮ້ານມັນຫຼາຍ ກິນມັນເຂົາກໍໄປຕາຍ ຕາຍຢູ່ໃນຮ້ານມັນເຂົາເລີຍ. ດຽວບໍ່ພັນຈະເອົາໄປຕາກກ່ອນເດີ. ບໍ່ພັນກະຕາກແລ້ວເລີຍເນາະ ຕາກໃສ່ຂອງຕາກເຄື່ອງພີ່ນ້ອງ ມັນບໍ່ມີຂອງຕາກເນາະ. ແຕ່ບໍ່ເປັນຫຍັງ ເພາະວ່າເຮົາເອົາລວດຂໍເອົາຕາກ ຕາກແດດ ແດດກະດີຢູ່ພີ່ນ້ອງ ແດດຄັກມື້ນີ້ ຄືຊິແຫ້ງຢູ່ດອກ ຕາກແດດ. ດຽວຊິເອົາໄປກິນ.